ວາມເປັນມາມັນແບບໃດເນາະ. ເຈົ້າ. ອໍ ດຽວຈະມາແນະນຳໃຫ້ທາງພີ່ສາລີເນາະ ຫຼືວ່າໃຜຈະຮ້ອງໂບນກໍໄດ້ເນາະ ເພາະວ່າເພິ່ນຈະໄດ້ມາແບ່ງປັນຄຳດີໆ ເຄັດລັບດີໆ. ຖ້າວ່າຜູ້ໃດມີບັນຫາເລື່ອງຝ້າ ເລື່ອງກະ ເລື່ອງບັນຫາເລື່ອງລິ້ວລອຍ ຢ່າເລື່ອນຜ່ານເລີຍເນາະ ມາຟັງເລີຍ ເພາະວ່າມີເຄັດລັບດີໆມາບອກຕໍ່ເນາະ. ຄືນີ້ ຄືເຮົາເຫັນຢູ່ນີ້ເນາະ ໂຕນີ້ເລີຍ ເພາະວ່າເປັນຄົນໜຶ່ງທີ່ວ່າມີບັນຫາເລື່ອງຂອງລິ້ວລອຍ ຝ້າ ກະເນາະ ແລ້ວກໍຈຸດດ່າງດຳ ເປັນຫຍັງ ເມື່ອກ່ອນເນາະ ເປັນຈົນເປັນພອກມີເພິ່ນດ່າເນາະ ແຕ່ວ່າດຽວນີ້ມັນດີຫຼາຍແລ້ວເນາະ ຈົນວ່າເຫັນອອກ ມີຄວາມປ່ຽນແປງເນາະ. ຄືຢາກແນະນຳກໍຄືກຸ່ມຄໍລາເຈນພລັສໂຕນີ້ ມັນຈະຊ່ວຍໃນການບຳລຸງຜິວ ຜົມ ເລັບ ນອກນັ້ນແລ້ວມັນຍັງຈະບຳລຸງກະດູກ ເອັນ ຂໍ້ ແລ້ວກະສະໝອງ ພ້ອມກັບເສັ້ນຕາອີກດ້ວຍເນາະ. ຕອບໂຈດສຳລັບຄົນທີ່ມີບັນຫາເລື່ອງສຸຂະພາບ ແລ້ວກະຄວາມງາມໃນຄອບຄົວເນາະ. ເຈົ້າ ເຈົ້າ. ແລະ ຄໍລາເຈນພລັສເນາະ ຄຳວ່າຄໍລາເຈນພລັສ ຫຼາຍໆຄົນອາດຈະບໍ່ເຂົ້າໃຈ ເປັນຫຍັງມັນຈັ່ງຄ່ອຍມີພລັສ ເພາະວ່າຄຳວ່າຄໍລາເຈນພລັສ ມັນເໜືອຄຳວ່າຄໍລາເຈນທົ່ວໄປຢູ່ແລ້ວ ເພາະຂອງເຮົາມີສານສະກັດຫຼາກຫຼາຍເຖິງ 36 ຊະນິດດ້ວຍກັນ. ເພາະສານສະກັດທີ່ວ່າມາຈາກ 36 ຊະນິດຕົວນີ້ແມ່ນລ້ວນແລ້ວແຕ່ຄັດສັນຈາກໝາກໄມ້ທີ່ຕອບໂຈດໃນເລື່ອງຂອງຜິວພັນເນາະ ຄືໝາກໄມ້ສາມຊະນິດ. ແລ້ວຫຼັງຈາກນັ້ນແມ່ນເຮົາຍັງມີໄດເປັບໄທ ແລ້ວກະໄດເປັບໄທ ທີ່ວ່າເຮົາກິນເຂົ້າໄປແລ້ວມັນເຮັດໃຫ້ລຳໄສ້ຂອງເຮົາຊຶມຊັບໄດ້ໄວກວ່າຄໍລາເຈນທົ່ວໄປ. ນອກນັ້ນຍັງບໍ່ແລ້ວແຕ່ເທົ່ານີ້ເນາະ ເຮົາຍັງມີສາຫຼ່າຍສີແດງເພີ່ມເຂົ້າມາອີກເນາະ ມັນຈະເປັນຄຳວ່າຄໍລາເຈນພລັສແລ້ວ ຈະເຮັດໃຫ້ລິ້ວລອຍ ຄົນທີ່ມີບັນຫາເລື່ອງຂອງລິ້ວລອຍ ຝ້າ ກະ ຄໍລາເຈນ ແມ່ນ ຄໍລາເຈນຫຼຸດລົງ ຖ້າເຮົາໄດ້ກິນສາຫຼ່າຍສີແດງ ໄດເປັບໄທ ໄດເປັບໄທຄວບຄູ່ກັນແລ້ວ ແມ່ນເຮັດໃຫ້ຜິວພັນຂອງເຮົາຕື່ນກະຊັບຂຶ້ນເນາະ ແຕ່ລິ້ວລອຍ ລິ້ວລອຍທີ່ລັບໄປ. ຜະລິດຕະພັນໂຕນີ້ເນາະ ມັນຈະຊ່ວຍໃນເລື່ອງຂອງຜິວພົນໄດ້ແລ້ວ ເລື່ອງກະດູກ ຄົນເຮົາໃນເລື່ອງຂອງສຸຂະພາບ ບັນຫາຜູ້ຄົນທີ່ມີບັນຫາໃນເລື່ອງກະດູກອ່ອນ ກະດູກຜຸຜ່ອຍ ກະສາມາດກິນໄດ້ເລີຍເນາະ ເພາະວ່າຄໍລາເຈນຂອງເຮົາຈະຕໍ່ເຕີມໃນເລື່ອງຂອງກະດູກອ່ອນ. ຊັ້ນກໍຖືວ່າແບບວ່າຜູ້ມີອາຍຸເນາະ ກໍຄືແບບອາຍຸປະມານ 50 60 ປີ ກໍສາມາດກິນໄດ້ຄືກັນເນາະ. ໂດຍ ແມ່ນ ມັນເສີມສ້າງແມ່ນບໍ່? ແມ່ນ ເພາະມັນເປັນຄໍລາເຈນທີ່ມີໄດເປັບໄທ ໄດເປັບໄທ ແລ້ວມັນຈະຊະລໍໃນເລື່ອງຂອງບຳລຸງກະດູກ ເຮັດໃຫ້ກະດູກຂອງເຮົາແຂງແຮງຂຶ້ນເນາະ. ຖ້າວ່າບຸກຄົນທີ່ວ່າມີອາຍຸຫຼາຍ ເລີ່ມຕັ້ງ 30 ປາຍ